ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ມີຈຳນວນ 243 ທ່ານ, ເລືອກເອົາ 175 ທ່ານ. ສຳລັບແຂວງທີ່ມີຜູ້ສະໝັກຫຼາຍທີ່ສຸດແມ່ນແຂວງສະຫວັນນະເຂດ, ຮອງລົງມາແມ່ນນະຄອນຫຼວງວຽງຈັນ. ວັນທີ 25 ມັງກອນນີ້, ທ່ານນາງ ສຸນທອນ ໄຊຍະຈັກ ເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ, ຄະນະກຳມະການເລືອກຕັ້ງລະດັບຊາດ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ກ່ຽວກັບລາຍຊື່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ເຊິ່ງມີຈຳນວນ 243 ທ່ານ, ໃນນັ້ນເປັນຍິງ 66 ທ່ານ, ເລືອກເອົາຈຳນວນ 175 ທ່ານ, ເປັນຜູ້ສະໝັກຈາກສູນກາງ 67 ທ່ານ, ຜູ້ສະໝັກຈາກທ້ອງຖິ່ນ 176 ທ່ານ, ສະມາຊິກສະພາແຫ່ງຊາດຊຸດທີ 9 ສືບຕໍ່ສະໝັກ 37 ທ່ານ, ຜູ້ສະໝັກຈາກລັດວິສາຫະກິດໜຶ່ງທ່ານ, ຜູ້ສະໝັກຈາກທຸລະກິດພາກເອກະຊົນເກົ້າທ່ານ. ສຳລັບແຕ່ລະເຂດເລືອກຕັ້ງມີຜູ້ສະໝັກດັ່ງນີ້: ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ມີຜູ້ສະໝັກ 25 ທ່ານ, ເລືອກເອົາ 19 ທ່ານ. ເຂດເລືອກຕັ້ງທີ 2 ແຂວງຜົ້ງສາລີ ມີຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ເຂດເລືອກຕັ້ງທີ 3 ແຂວງຫຼວງນ້ຳທາ ມີຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ເຂດເລືອກຕັ້ງທີ 4 ແຂວງອຸດົມໄຊ ມີຜູ້ສະໝັກ 11 ທ່ານ, ເລືອກເອົາແປດທ່ານ. ເຂດເລືອກຕັ້ງທີ 5 ແຂວງບໍ່ແກ້ວ ມີຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ເຂດເລືອກຕັ້ງທີ 6 ແຂວງຫຼວງພະບາງ ມີຜູ້ສະໝັກ 14 ທ່ານ, ເລືອກເອົາ 10 ທ່ານ. ເຂດເລືອກຕັ້ງທີ 7 ແຂວງໄຊຍະບູລີ ມີຜູ້ສະໝັກ 13 ທ່ານ, ເລືອກເອົາເກົ້າທ່ານ. ເຂດເລືອກຕັ້ງທີ 8 ແຂວງຫົວພັນ ມີ 10 ທ່ານ, ເລືອກເອົາເຈັດທ່ານ. ເຂດ 9 ຊຽງຂວາງ ມີຈຳນວນ 10 ທ່ານ, ເລືອກເອົາເຈັດທ່ານ. ເຂດເລືອກຕັ້ງທີ 10 ແຂວງວຽງຈັນ 14 ທ່ານ, ເລືອກເອົາ 10 ທ່ານ. ເຂດ 11 ແຂວງບໍລິຄຳໄຊ ມີ 10 ທ່ານ, ເລືອກເອົາເຈັດທ່ານ. ເຂດ 12 ແຂວງຄຳມ່ວນ ມີຈຳນວນ 14 ທ່ານ, ເລືອກເອົາ 10 ທ່ານ. ເຂດເລືອກຕັ້ງ 13 ແຂວງສະຫວັນນະເຂດ ມີຜູ້ສະໝັກຫຼາຍກວ່າໝູ່ ຈຳນວນ 28 ທ່ານ, ເລືອກເອົາ 21 ທ່ານ. ເຂດ 14 ແຂວງສາລະວັນ ມີ 14 ທ່ານ, ເລືອກເອົາ 10 ທ່ານ. ເຂດ 15 ແຂວງຈຳປາສັກ ຈຳນວນ 20 ທ່ານ, ເລືອກເອົາ 15 ທ່ານ. ເຂດ 16 ແຂວງເຊກອງ ມີ 10 ທ່ານ, ເລືອກເອົາເຈັດທ່ານ. ເຂດ 18 ແຂວງອັດຕະປື ມີ 10 ທ່ານ, ເລືອກເອົາເຈັດທ່ານ. ແລະ ສຸດທ້າຍ ເຂດເລືອກທີ 18 ແຂວງໄຊສົມບູນ ມີຜູ້ຮັບສະໝັກເລືອກຕັ້ງຈຳນວນ 10 ທ່ານ, ເລືອກເອົາເຈັດທ່ານ. ສຳລັບເວລາໃນການເລືອກຕັ້ງແມ່ນພ້ອມກັນທົ່ວປະເທດໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້.